ຄົນເນາະ ມື້ນີ້ກໍມາຕ້ອນຮັບທີມງານຄົນຫາກິນຂອງເຮົາຄືເກົ່າທຸກຄົນ ກຳລັງລົງມາແຕ່ພູເນາະທຸກຄົນ. ນີ້ສຽງລົດມາແລ້ວ ນີ້ລົງມາ ນີ້ມາຮອດແລ້ວ ປຽກອໍເຍາະ ໃສ່ລະມານບໍ່? ໂອ້ ເຕັມສັກເລີຍ. ທ່ານມອງນີ້ບໍ່ທຳມະດາເດີເຈົ້າເນາະ ມາເທື່ອໃດກໍຄິດຮອດແຕ່ໝາກຖົ່ວຂ້ອຍນີ້ເຈົ້ານີ້. ໂອ້ ຫຍັງລະນີ້ ຂອງພັນປ່າມາຫາເງົາຕົວນີ້. ໂອ້ຍ ຂອງພັນທອງເຈົ້າມາຝາກ ຈະມາວ່າເນົ່າ ບໍ່ ເພາະວ່າໂຕຂ້ອຍຍິງພານໃຫຍ່ ໂຕມັນຮຽງກັນ ເນາະ ໂຕ ໂອ້ ໜ້າຕົວດີ ແມ່ນບໍ່? ເອົາ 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 ໂອ້ ເດີນີ້ເດີ ສັ່ງເບິ່ງຫາຈັກໂລແລ້ວຫັ້ນ. ຂອບໃຈ ຂອບໃຈສຳລັບຂອງຝາກ. ໂອ້ ເຈົ້ານີ້ຮັບຕະຫຼອດເນາະ ເຈົ້ານີ້ເນາະ. ຊິໄດ້ເລື່ອນຂັ້ນໃຫ້ແລ້ວບາດນີ້ ທ່ານມອງນີ້ ສູງບໍ່? ເອົາ ເອົາ ເນົ່າໆ ແນວໆນີ້. ເອົາ ຄັກຕິ ອັນນັ້ນ 140,000 ຊິໄດ້ເປັນຈອມພານເຂົາ ບໍ່ໄດ້ແທ້ເປັນຈອມໂພດ. ໃຜຊິກິນນ້ຳ ນີ້ຂຶ້ນແຕ່ແບ້ວພູດອກ ຂຶ້ນເມື່ອຄືນນີ້ເນາະ. ໂອ້ ບໍ່ທຳມະດາ. ຈ້າກໍໄປນຳເຂົາ ບໍ່ໄດ້ຢູ່ ນີ້ຂອງຝາກທຸກຄົນເນາະ. ຂອບມຸກຂອບໃຈຫຼາຍໆ ທີມງານ ຂອບໃຈຄົນຖືມາໃຫ້ນຳເດີ. ຂອບໃຈ ຂອບໃຈຫຼາຍໆ ຄົນຖືມາໃຫ້ ຮັບແຕ່ຂອງຝາກໃຫ້ພານໃຫຍ່ເນາະ. ພານໃຫຍ່ກໍຕິດພາລະກິດໃຫຍ່ ເບິ່ງເຂົ້າເຕັມທົ່ງນາຢູ່ພຸ້ນ ຊິອອກໜໍ່ເບິດແລ້ວ. ຄືກັນ ຕັດອັນນັ້ນ ປ້າຈະກ່ຽວໄວ້ສາມໜໍ່. ຍາຍເພິ່ນຊິເປີດເບິ່ງໄດ້ມີ ພານຳຟ້ານຳຝົນມາເນາະ ປຽກອໍເຍາະເລີຍ. ບໍ່ກິນເຂົ້າກ່ອນບໍ່ ຈັ່ງເມືອ? ຍັງ ຍັງ. ນາຍພານບໍ່ກິນເຂົ້າກ່ອນບໍ່? ຢາກໄປກິນກັບປ້າເຈົ້າເມືອແດ່. ນັ້ນ ໄດ້ອາຫານດີແລ້ວຄິດຮອດໂລດເນາະ. ນີ້ທຸກຄົນ ຂອງຝາກຈາກທີມງານເຮົາເນາະ. ເບິ່ງແດ່ ເຖິງພານໃຫຍ່ເພິ່ນກໍບໍ່ໄດ້ໄປເນາະ ແຕ່ວ່າທີມງານກໍບໍ່ໄດ້ຖິ້ມບໍ່ໄດ້ປະເດ້ທຸກຄົນ ຮອດທຸກລອບເນາະ. ຫຼາຍເຕີບນະທຸກຄົນ ສ່ຳໄດ້ລະປະມານ 2 ໂລປາຍເນາະ ທັງໜັງ ທັງຊີ້ນ ທັງກະດູກ ຄົບເລີຍເນາະ ທີມງານເຮົາ ໝານຄັກ. ພານມອງນີ້ຈັດທຸກລອບເລີຍນະເນາະ ຊຸດກ່ອນກໍສອງ ເອົາອີກລອບນີ້ 70 ໂລເພິ່ນວ່າ. ປ້າດ ທຸກຄົນເນາະ ແມ່ນ້ອງມິວຕື່ນເຕັ້ນແຮງ ຢາກໄປນຳເຂົາເຈົ້າເນາະ. ແມ່ນ້ອງມິວກໍມີພາລະຢູ່ເຮືອນຢູ່ຊານໄປບໍ່ໄດ້. ຍັງແນ່ນີ້ ໂອ້ ໜັງມັນເພິ່ນກະ ພຸ້ນ ທັງໜັງທັງກະດູກ. ພຸ້ນ ຕັບກະໃຫ້ເດ້ທຸກຄົນເນາະ ພຸ້ນ ເພິ່ນໃຫ້ຄົບ. ນີ້ ພຸ້ນ ນີ້ ຂອບມຸກຂອບໃຈທີມງານຄົນຫາກິນເຮົາເນາະ ບໍ່ປະໝາດເນາະ ໄດ້ກິນຍ້ອນເພິ່ນ ພຸ້ນ ຊີ້ນ ທຸກຄົນເບິ່ງແດ່. ພຸ້ນ ບັກຫຼາຍມັນ ລະດັບ 3 ໂລ ແມ່ນ້ອງມິວວ່າເນາະ. ນີ້ລະດັບ 3 ໂລເລີຍເນາະ ທີມງານເຮົາຖືມາໃຫ້ເນາະ. ພານທອງແທ້ເປັນຄົນຖືມາເນາະ ຂອບມຸກຂອບໃຈຫຼາຍໆເພິ່ນເນາະ. ນີ້ໄດ້ມາກໍບໍ່ໄດ້ລໍຊ້ານະທຸກຄົນ. ແມ່ນ້ອງມິວກໍບໍ່ທັນໄດ້ກິນເຂົ້າເພນເນາະ. ຕອນນີ້ກະແມ່ນ້ອງມິວກະຊິປີ້ງໜັງໝູນີ້ແຫຼະ ແກມຕຳບັກຫຸ່ງຈັກໜ່ອຍ. ໄປ ຢູ່ດີມີແຮງ ຂອບໃຈ ຂອບໃຈສຳລັບຂອງຝາກຂອງຕ້ອນເນາະ. ທີມງານເພິ່ນກໍໄດ້ແຍກຍ້າຍເມືອແລ້ວທຸກຄົນເນາະ. ເປີດມາໃສ່ເນາະ ເປີດເມືອ ແມ່ນ້ອງມິວເຂົ້າມາເຮັດກິນກ່ອນເນາະ ເນາະ. ໂຊກໝານ ທີມງານຄົນຫາກິນເຮົານີ້ບໍ່ເຄີຍພາດທຸກຄົນເນາະ. ໄປທ່ຽວໃດນີ້ທຸກຄັ້ງເນາະ ເກືອບບໍ່ຜູ້ໜຶ່ງກັບຜູ້ໜຶ່ງນະເນາະ. ທີມງານຄຸນນະພາບທຸກຄົນເນາະ. ແມ່ນ້ອງມິວກໍຊິຍ່າງໝູ ຊິປີ້ງຕຳບັກຫຸ່ງ ເພາະວ່າບໍ່ທັນໄດ້ກິນເຂົ້າທ່ຽງນະ ແມ່ນ້ອງມິວກໍໄດ້. ຝົນຕົກເບິດມື້ເບິດເວັນເນາະ. ລົງໄປເອົາງົວໄປລູກໄປ. ຝົນກໍຕົກເບິດມື້ເບິດເວັນນະທຸກຄົນເນາະ. ເຂົ້າແມ່ນ້ອງມິວແຊ່ນ້ຳສີ່ຫ້າໄຮ່ ຊິອອກໜໍ່ເບິດແລ້ວ. ກ່ຽວກໍກ່ຽວບໍ່ໄດ້ ມັດກໍມັດບໍ່ໄດ້. ເບິ່ງເດີ ຂ້ອຍຊິຕຳແຈ່ວ. ເຂົ້າບັກເດືອນນະມາກໍເປັນຖົງ ຕົວນີ້ຖົງຢາງບໍ່? ແມ່ນມັນ ໂດນດີນະ ມັນບໍ່ ຫອມຂະໜາດ ສົງໄສຫິວເຂົ້າແຮງ ຫອມຄວັນດັງ. ຫ້ອງເອົາມາເບິດບໍ່ ສະບູຂອງສະບູເດ້ບໍ່ ເບິດແຫຼະ. ເຫັນໄໝ ອີຊອຍ ຢາກເຂົ້າແລ້ວໄປຕຳຫຸ່ງ ຫິວແຮງ ຫຍຳເລີຍ ປີ້ງ ກິນນ້ຳກໍບໍ່ແລ້ວ ເອົາ. ເພາະວ່າມັນຊິທ່ຽງແລ້ວ ບ່າຍແລ້ວ ຈົນບ່າຍແລ້ວ. ຫິວເຂົ້າ ຫິວເຂົ້າແຮງ. ຮຽບຮ້ອຍ ຈານມາ. ໂອ້ຍ ຫິວເຂົ້າແຮງລະບາດນີ້ ໄປຄັບ. ເຂົ້າກັນອຳລຳເລີຍ ປີ້ງໜັງໝູປ່າ ປີ້ງຊີ້ນໝູປ່າ ຕຳບັກຫຸ່ງ ເຂົ້າໜຽວຮ້ອນໆ ເຂົ້າກັບເຂົ້າໃໝ່ນະທຸກຄົນ ຫອມກຸ້ມເລີຍນີ້. ເອົາ ຮຽບຮ້ອຍແລ້ວຈ້າ ໄປ ໄປ. ກິນໃສ່ ນີ້ ມາ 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 ກິນເຂົ້າ ອີ່ມເບິດແລ້ວບໍ່? ອີ່ມເບິດແລ້ວບໍ່? ມາຫາເລັກນີ້ ມາເດີ ມາເດີ ມາທຸກຄົນ ກິນເຂົ້ານຳກັນ. ເຫັນຫ່າງຂາຍຄຳເນາະ ຝົນມັນຕົກ ກໍເລີຍກິນເຂົ້າສວຍ. ມື້ເຊົ້ານີ້ກໍລາບຊີ້ນຜ່ານທຸກຄົນເນາະ ຊື້ນຳເຂົາເຈົ້າດອກ ຕົວນັ້ນນະ ໃນບ້ານເຂົາເຈົ້າໄດ້ເນາະ. ນີ້ທີມງານເຮົາມາເນາະ ກິນອີກລອບ ລອບສວຍໆ ມາທຸກຄົນ ກິນນຳກັນ. ມາ ມາ ຕຳບັກຫຸ່ງ ອີກຫຍັງ ມີຊຸບ ມີໝົກໜໍ່ໄມ້ນຳນະ. ມາ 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 ມາຫາເລັກກິນແລ້ວບໍ່? ໄປກິນບໍ່? ເຂົາກິນໄປແລ້ວຍົກໜຶ່ງ. ມາ ມາທຸກຄົນ ກິນປີ້ງບັກເຫວີ ຜ່ານມອງ ກິນປີ້ງບັກເຫວີ ຜ່ານມອງມານີ້ແຫຼະນີ້. ດູມັນຂະໜາດຜ່ານມອງຊ່ວງນີ້. ຕຳບັກຫຸ່ງກໍເຜັດໆ ກິນກັບເຂົ້າຮ້ອນເນາະ. ເຂົ້າກັນເປັນຫຍັງ? ມັນກໍມາແຊບແບບໃດ. ແຕ່ແມ່ລົງໄປຈອກໄຟນຳ ແມ່ເຫັນເຂົາລັກລົງໄປຢ່າງເບິ່ງຢູ່ບໍ່? ໄປກິນ ມັນຈະເອົາຂຶ້ນມາເບິດບໍ່ງົວ? ອົບສູບນະ ຫິວເຂົ້າແຮງທຸກຄົນ. ອອກແຕ່ພາເຂົ້າພານ້ຳ ພໍດີບ່າຍ 3 ໂມງແລງນະເນາະ ເພາະວ່າຝົນກໍຕົກ ກິນເຂົ້າກໍສວຍແດ່ເຊົ້ານີ້ ເພື່ອທີມງານເຮົາມາຮອດ ແລ້ວກໍປີ້ງໜັງໝູຕຳບັກຫຸ່ງເນາະ. ນີ້ແຫຼະ ພໍດີຊິໄດ້ເຮັດວຽກຍາມແລງເລີຍທຸກຄົນເນາະ. ໄດ້ລົງໄປເອົາຄວາຍຜູ້ຢູ່ທົ່ງນາພຸ້ນແຫຼະ ເພາະວ່າເຊົ້ານີ້ແມ່ນ້ອງມິວເອົາລົງທົ່ງນາເນາະ. ພໍ່ຄ້າຂາຍເຂົ້າໂພດຂອງກິນນີ້ກໍທາງເປື້ອນກໍບໍ່ຢູ່ບໍ່ເຊົາເນາະ. ໂອ້ຍ ເຕັມທີ່ເລີຍ ເບິ່ງແດ່ທຸກຄົນ. ມາບໍ່ໄດ້ເມຍຫາ ມານີ້ບໍ່ມາບໍ່ໄດ້ແມ່ນບໍ່? ໂອ້ ບໍ່ທຳມະດາເນາະເມຍເຈົ້າເນາະ ມາລົງໂຕ່ງເຕງ ບໍ່ຈັກອີ່ຫຍັງ. ເມຍກໍຊິສົ່ງເມືອປາກເຊຄືນນະຄັບ ແລ້ວກັນ ສະເພາະດອກບໍ່ຢູ່ບໍ່ເຊົາ ພໍ່ຄ້ານີ້ເກັ່ງຫຼາຍທຸກຄົນ. ເບິ່ງແດ່ພຸ້ນ ມາເຕັມເລີຍ ມາແຕ່ເຊົ້າພຸ້ນແຫຼະນີ້ເນາະ. ບໍ່ ມາບໍ່ໄດ້ ສວຍໆນີ້ນະ. ເຂົ້າໂພດຫວານໃດ ເພິ່ນແຫຼະໄປຖາມຍາຍ ເພິ່ນຊິເອົາບໍ່ເຂົ້າໂພດຫວານ. ລົງໄປເອົາຄວາຍກ່ອນ. ກໍເອົາ ກໍເອົາ ເສື້ອມັນກໍເອົາ ມັນຈັ່ງຈູງງ່າຍ. ເອົາລົງມາໄຮ່ນາກະໄຄແດ່ເນາະ ກິນຕໍ່ເຟືອງ. ຄັນຢູ່ເດີ່ນນີ້ບໍ່ໄດ້ເຕັມປານນີ້ເດ້ທ້ອງ ຄັນບໍ່ລ້ຽງແຕ່ລະມື້. ເພາະຫຍ້າມັນບໍ່ມີຢູ່ເດີນເນາະ. ແມ່ນ້ອງມິວກໍກ່ຽວບໍ່ທັນໄດ້ຫຼາຍດອກທຸກຄົນເນາະ. ນີ້ ກຳລັງເລີ່ມສຸກ ແຕ່ວ່າຝົນເພິ່ນກໍລົງມາໃສ່ ຈັ່ງວ່ານາຍພານໃຫຍ່ນີ້ຢາກໄປແຮງເນາະ ຢາກໄປປ່ານຳພວກທີມງານເຮົາເນາະ. ນີ້ ຄາຜ່ອນເຂົ້ານະທຸກຄົນເນາະ ຕັດແລ້ວ ແລ້ວກໍຕົກລົງມາໃສ່ເນາະ. ນີ້ ລົງໄປກະໄປກັບຫັ້ນນະທຸກຄົນ ບໍ່ໄດ້ໄປເຫິງເນາະ ໄປໄຕ່ຕາແລ້ວກະກັບມາເນາະ. ພານໃຫຍ່ເຮົາກະອອກຮ້ອນອອກລົນ ຢາກໄປປ່ານະທຸກຄົນ. ເຂົ້າກະສຸກເຕັມກາງນາແນວນີ້ເນາະ ຈັກຊິເຮັດແນວໃດເນາະ. ຢູ່ສອງຄົນຜົວເມຍເນາະ ຊິຕັດກະຕັດບໍ່ທັນ ຝົນລົງມາແນວນີ້ເນາະ ອົດເອົາກ່ອນເນາະ. ກະຊ່ຳເຂົ້າເຮົາເບົາບາງລົງ ກະຊິໄດ້ເພິ່ນໄປກັບທີມງານຄືເກົ່າທຸກຄົນ. ແຕ່ວ່າໄປກະເພິ່ນໄດ້ກັບລົງມາໄປໄຕ່ຕາຊື່ໆຫັ້ນແຫຼະ ເພາະຫ່ວງ ເພິ່ນຫ່ວງເຂົ້າຫ່ວງນ້ຳເນາະ. ເດີ ຂ້ອຍແກ່ໄປແລ້ວເດີ ຫັ້ນໂຕນັ້ນມັນແລ່ນໄປນຳກົ້ນເດີ. ພຸ້ນ ແລ່ນຂຶ້ນແລ້ວເດີ. ແລ່ນ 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 ລູກ ແລ່ນ ແລ່ນຂຶ້ນ. ໄປ ຄອກແລ່ນ ຄອກແລ່ນ ຄ່ຳມືດແລ້ວ. ເຂົ້າເລີຍ ເຂົ້າເລີຍ ຄ່ຳແລ້ວ. ມີເຫັດຫູໜູ ຜູ້ທີ່ເຕັມຕົ້ນອັນໝາກສັງ ເຫັດຫູໜູ. ເບິ່ງແດ່ທຸກຄົນເນາະ ມັນກຳລັງເກີດນີ້ ຝົນຕົກມາ ແມ່ພຸ້ນ ຂ້າງເທິງເນາະ ຢູ່ເທິງກໍມີເດ້ນີ້ ພຸ້ນ ພໍດີຮອບຕົ້ນເລີຍພຸ້ນ ນີ້ ຢູ່ເຫງົາກໍມີ ນີ້. ນີ້ກະລູກຫຼານໄດ້ເອົາງົວເຂົ້າຄອກເນາະ ແລ້ວເພິ່ນໄດ້ເອົາເຂົ້າກ່ອນແມ່ນ້ອງມິວອີກມື້ນີ້ເນາະ ສາມສະຫາຍ ສີ່ສະຫາຍ. ນີ້ ມື້ນີ້ກະລູກຫຼານໄດ້ເອົາງົວເຂົ້າຄອກຊ່ອຍເນາະ ຜູ້ໄດ້ວຽກຍ້ອນຢູ່ທຸກຄົນ ຄັນໃສ່ນີ້ ນີ້ແຕ່ລະຄົນເບິ່ງແດ່. ພຸ້ນ ອັນນີ້ລູກສາວເນາະ ນາງມິວ ວຽກຊ່ອຍນ້າສາວເນາະ ແລ້ວງົວຄວາຍເຂົ້າ ເພາະວ່າໂຮງຮຽນພວກເພິ່ນບໍ່ໄດ້ເຂົ້ານະທຸກຄົນເນາະ. ຄູປະຊຸມ ແລ້ວກະໄດ້ຢູ່ເຮັດວຽກຊ່ອຍນ້າສາວເນາະ. ປົກກະຕິກະມີແຕ່ແມ່ນ້ອງມິວຄົນດຽວເນາະ ຄັນພານໃຫຍ່ເພິ່ນໄປປ່າກະເພື່ອຊິລ້ຽງງົວລ້ຽງຄວາຍ ຄືເຫັນຫັ້ນແຫຼະທຸກຄົນ ວຸ່ນວາຍນະ ຄອບຄົວແມ່ນ້ອງມິວ ເພາະວ່າເຮົາບໍ່ຄ່ອຍມີຄົນເນາະ ລູກຫຼານກະໄປໂຮງຮຽນສາມະພັດ ເພາະວ່າລ້ຽງຫຼາຍຢ່າງແນວນີ້ແຫຼະທຸກຄົນ ຫາຄວາມທຸກໃສ່ເຈົ້າຂອງຢູ່ບໍ່ເປັນ. ເດີນທາງມາຮອດນີ້ ແມ່ນ້ອງມິວກໍຊິຂໍຈົບວິດີໂອນີ້ພຽງເທົ່ານີ້ເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງມາຊົມເນາະ. ຝາກຕິດຕາມແມ່ນ້ອງມິວແດ່ເດີທຸກຄົນ ພໍໄດ້ໃຫ້ແມ່ນ້ອງມິວມີກຳລັງໃຈເຮັດຄລິບໃໝ່ໆຕໍ່ໄປເນາະ. ຝາກຊ່ອງນ້ອຍໆນີ້ເດີທຸກຄົນ.